ສະບາຍດີໝົດທຸກຄົນເດີເນາະ, ມື້ນີ້ຖືວ່າເປັນມື້ສັນວັນດີ ທາງຍາທ່ານຄຳພອນ ພ້ອມດ້ວຍຄະນະສົງເມືອງວຽງທອງ ໄດ້ນຳພາອອກຕົນຍາດໂຍມ ເອົາພະພຸດທະຮູບຂຶ້ນໄປສົມໂພດ ແລະກະປະດິດສະຖານໄວ້ຢູ່ທີ່ວັດເມືອງຈວນ. ມື້ນີ້ກະຖືໂອກາດຖ່າຍພາບບັນຍາກາດລະຫວ່າງທາງມາໃຫ້ບັນດາທ່ານໄດ້ຊົມ. ຝາກໄປຕິດຕາມນຳກັນເລີຍເດີ. ໂອ້ ອັນນີ້ເຮືອຍາທ່ານເດີ. ກຳລັງເນາະ ແຫ່ພະຂຶ້ນໄປເມືອງຈວນເດີ ນີ້ເດີ ນີ້ຂະບວນ. ເອົາ ອັນນີ້ມັນອອກມາຈຸງເຮືອແລ້ວ ບໍ່ທັນເລີຍ ອອກແລ້ວ. ອອກຈຸກເດີ ອອກຈຸກເດີ. ອອກຈຸກ. ໂອ້ຍ ເຮືອຕິດແລ້ວ ເຮືອຕິດແລ້ວ. ຖ່າຍໃຫ້ເຫັນກ່ອນເດີ. ເອົາ ຕອນນີ້ເຮືອຕິດເດີ. ເຮືອຕິດກຳລັງທະຍອຍຂຶ້ນເທື່ອລະລຳ ເທື່ອລະລຳ. ອັນນີ້ແມ່ນຂະບວນແຫ່ພະຂຶ້ນເມືອງຈວນເດີ. ໂອ້ຍ ສາທຸ ສາທຸ. ຕອນນີ້ທາງຂະບວນຂອງພວກເຮົາກະເດີນທາງມາຮອດແກ້ງໄມ້ ຖືວ່າເປັນບ່ອນທີ່ວ່າພໍ່ແມ່ພາລີເຄີຍມາຈຳພັນສາ ເພາະວ່າພະຍາທອງ ທີ່ເປັນພະຍານາກເນາະ ໄດ້ໄປມົນເພິ່ນມາຈຳພັນສາ. ກ່ອນທີ່ເຮົາຈະເດີນທາງຕໍ່ ເຮົາກະມາເອົາເປັນໝາກໄມ້ ເປັນຂອງຫວານ ມາບູຊາພະຍາທອງແກ້ງໄມ້ ພ້ອມດ້ວຍເທວະດາອາລັກຂາຢູ່ໃນເຂດສະຖານທີ່ແຫ່ງນີ້ ເພື່ອໃຫ້ຂະບວນການເດີນທາງຂອງພວກເຮົາເດີນທາງດ້ວຍຄວາມຕະຫຼອດປອດໄພ ບໍ່ໃຫ້ມີເຫດມາຜ່ານ ບໍ່ໃຫ້ມີມານມາຕ້ອງ ແລ້ວເຮົາຈຶ່ງໄດ້ເດີນທາງຕໍ່ໄປອີກ.ຍາທ່ານຄຳພອນອອກຈຸງເຮືອເດີ. ເອົາແລ້ວ ກຽມຕົວລົງເລີຍ ສູ້ໆ. ຕອນນີ້ຂະບວນພວກເຮົາກະເດີນທາງມາຮອດຍອດນ້ຳມ່ວນແລ້ວ. ຕອນນີ້ຫຼາຍໆທ່ານກະກຳລັງແຕ່ງຢູ່ຄົວກິນ ເຜົາໜໍ່ບຸນໜໍ່ທູນ ປີ້ງປາ ເພື່ອກິນເຂົ້າສາມັກຄີລະຫວ່າງທາງກ່ອນ ແລ້ວຈຶ່ງຄ່ອຍເດີນທາງຕໍ່ໄປອີກ. ອັນນີ້ແມ່ນບາງທ່ານທີ່ວ່າເຫັນຂະບວນມາ ກະເກີດມີສັດທາຢາກຮ່ວມຕໍ່ຍອດ ກະເລີຍໄດ້ພາກັນມາຕໍ່ຍອດນຳຍາທ່ານ ເພື່ອສ້າງພະພຸດທະຮູບຕໍ່ໄປ. ກຳລັງຈະອອກຈາກ ອັນນີ້ກຽມຂຶ້ນສົມຈວນຕໍ່ເດີ. ເລີຍ. ເອົານີ້ໄປຈັກປຽກນະ. ວ່າພົງບໍ່ໄດ້ມາເນາະ ວ່າພົງ ມາທາງລົດ ຮະ? ມາທາງລົດ ບໍ່ທັນຮອດແຫຼະ ມາລົດວ່າ ກັບຄູບາພອນຄຳ. ສັດຖາ ວາຈະສະມະນັດສະ ເຈ ວັນທາເມ ເຕ ຕະຖາຄະເຕ ສະຍະເນ ອາສະເນ ຖາເນ ຄະມະເນ ຈະປິ ສັບພະທາ ວັນທາມິ ພັນເຕ ເຈຕິຍັງ ສັບພັງ ຖາເນ ສຸປະຕິທິ ເອົາໄປ ເອົາແປ້ນກ່ອນບໍ່? ອັນນີ້ຄືວ່າຂະບວນແຫ່ພະເນາະ ຈາກທີ່ວ່າຫົວໂຊສະຫຼຽງຂຶ້ນມາເນາະ ໂດຍເປັນຍາດໂຍມ ໂດຍສັດທາ. ຕັງ ສັງຄັງ ອະພິປູຊະຍາມະ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ນະໂມຕັດສະ ພະຄະວະໂຕ ອະລະຫະ ເຂດບ້ານເມືອງມ່ວນເນາະ ຕໍ່ມາອີກ 200,000 ກີບ. ທ້າວຂັນເນາະ ບ້ານຈອມທອງ ພ້ອມຄອບຄົວ ຕໍ່ອີກ 200,000 ກີບ ອະນຸໂມທະນາສາທຸ. ນາຍບ້ານຊຽງບັວສີ ວັງພຽງ ຕໍ່ມາອີກ 400,000 ກີບ. ພໍ່ກ້ອນ ໂມທະນາ 100,000 ກີບ. ທ່ານບຸນເພັງ ສະລະເມິນ ຈວນຊອງ.